ກາບທັກທາຍສະບາຍດີເດີພີ່ນ້ອງເດີ ມື້ນີ້ກໍມາພໍ້ກັນອີກພີ່ນ້ອງ ມາພໍ້ກັນມື້ນີ້ກໍຊິພາໄປປັ່ນເຂົ້ານວດເຂົ້າເດີພີ່ນ້ອງເດີ ຫຼັງຈາກເຮົາປົບຝົນມາ ເຮົາປົບຝົນອັນຂຶ້ນຈາກໄຮ່ນາ ເພາະວ່າຟ້າຝົນມັນກໍຄຶ້ມຕົກຢູ່ຄູ່ມື້ຄູ່ມື້ພີ່ນ້ອງ ແລ້ວກໍຫຼັງຈາກກ່ຽວແລ້ວກໍຊິເອົາຂຶ້ນ ເອົາຂຶ້ນແລ້ວ ແລ້ວກໍຊິສັ່ງເຄື່ອງນວດເຄື່ອງປັ່ນເຂົ້າມາປັ່ນປົບຝົນມາໄວ້ຢູ່ເຮືອນ ເທໃສ່ຫ້ອງເຮືອນໄວ້ ແລ້ວກໍຊິອັນນະ ຊິເອົາອອກໄປຕາກເດີພີ່ນ້ອງ ບັດມັນແດດກໍໄດ້ ຊິເອົາອອກໄປຕາກ ເພາະວ່າມັນຝົນແຮງ ມັນປຽກ ບໍ່ວ່າແຕ່ຊຸ່ມໄດ້ ປຽກອີ່ຫຼີໄດ໋. ມື້ນີ້ໄປອັນປັ່ນໄປນວດນຳກັນພີ່ນ້ອງ ໄປພີ່ນ້ອງ ໄປ ໄປນຳກັນເລີຍ. ກຳລັງເລີ່ມຕຳເຄື່ອງ ຊິເອົາເຂົ້າປົບຝົນພີ່ນ້ອງ ກຳລັງເລີ່ມຕັ້ງເຄື່ອງ ມາລຸ້ນນຳກັນເບິ່ງເດີພີ່ນ້ອງເດີ ປີນີ້ມັນຊິໄດ້ເທົ່າໃດ. ເຂົ້າກັບປຽກໆຢູ່ເດີພີ່ນ້ອງ. ແລ້ວກໍຕິດແຫຼະ ຢູ່ເຮັດພຽງ ຫົວໜ້າເພິ່ນໄລ່ຊົດເລີຍເດ້ທາງນີ້ເດ້ ເອີ້ນ FC ເຂົ້າເລີຍເດ້. ໄລ່ຊົດແລ້ວບາດ. ເລີ່ມແລ້ວພີ່ນ້ອງ ເລີ່ມແລ້ວ ເລີ່ມຂຶ້ນເຄື່ອງແລ້ວ. ມາລຸ້ນນຳກັນເບິ່ງພີ່ນ້ອງ ປີນີ້ມັນຊິໄດ້ຈັກສອບອີກ. ປົບຝົນພີ່ນ້ອງ ປົບຝົນ ເພາະວ່າຝົນຮຳຢູ່ ເຂົ້າກໍປຽກໆຢູ່ເດ້. ເຄື່ອງຕິດພີ່ນ້ອງ ເຄື່ອງຕິດ ປັ່ນໄດ້ສອງສອບ ເຄື່ອງຕິດ. ແລະອະນາໄມຄືນ. ເຈົ້ານະ ຈາກເອົາເລີຍແຫຼະບາດ. ໄຖເຂົ້າປຽກ ຕາຍເອົາ ຕາຍເອົາ ບອກໄດ້ບໍ່? ໄມ່ແລ້ວກ່ອນ ມາ ບອກໄດ້ບໍ່? ລ້ວແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວ ເພິ່ນອະນາໄມເຄື່ອງແລ້ວເດ້ ຮຽບຮ້ອຍ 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 ຮຽບຮ້ອຍ. ຕົວນັ້ນເອົາໄວ້ເມືອໃຫ້ໄກ່ເຄຍ. ເຂົ້າ ເຂົ້າໂລດ ເມືອໃຫ້ໄກ່ເຄຍ. ໂທ້ ປີນີ້ວ່າຜົນດີ ຫາກະພໍລ້ານດຽວ. ມັນຢາກແຫ້ງແດ່ໄດ໋ຢູ່ພີ້. ໂອ້ຍ ນ້ຳຈະໄຫຼປາລົງໃສ່ດົງ. ແລ້ວແລ້ວພີ່ນ້ອງ ແລ້ວແລ້ວ ໄດ້ 50 ປາຍ 50 ປາຍສອບ 55 ສອບ ຮຽບຮ້ອຍປີນີ້ ຍັງອີກຖົງໜຶ່ງພີ່ນ້ອງ. ຍັງອີກຖົງໜຶ່ງ ຍັງອີກຖົງໜຶ່ງ ຖົງນີ້ແລ້ວແລ້ວ. ເບິ່ງດູພີ່ນ້ອງ ເອົາປົບຝົນມາ ເອົາມາເທໄວ້ໃນຫ້ອງເຮືອນນີ້ ເຫັນບໍ່? ຫຼັງຈາກນວດແລ້ວ ປັ່ນແລ້ວ ເອົາປົບຝົນມາເດີພີ່ນ້ອງເດີ ມາກະເທໄວ້ໃນຫ້ອງເຮືອນນີ້ ເບິ່ງເດີນີ້ນະ. ຫຼັງຈາກນັ້ນກໍຊິເອົາລົງໄປຕາກແດດ ຫຼັງຈາກແດດ ມັນແດດມາແລ້ວກໍຊິເອົາລົງໄປຕາກເດ້ພີ່ນ້ອງ. ແລ້ວກໍເອົາລົງໄປຕາກແດດເດ້ພີ່ນ້ອງ ວ່າຊັ້ນມັນກໍຊິອອກງອກ ເພາະວ່າມັນປຽກແຮງ. ປຽກຫຼາຍພີ່ນ້ອງ ປຽກຫຼາຍກໍຕາກແດດນຳ ເພາະວ່າເອົາປົບຝົນມາ.